ະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 10 ເດືອນພຶດສະພາ ປີ 2025. ມື້ອື່ນເປັນມື້ວັນອາທິດ, ເປັນມື້ທີ່ຢູ່ທາງສະຫະລັດອາເມລິກາ ພາກັນສະເຫຼີມສະຫຼອງມື້ແມ່ວ່າຊັ້ນເນາະ. ໂອເຄ, ຈັ່ງຊັ້ນຈຶ່ງຂໍຖືໂອກາດນີ້ອວຍພອນບັນດາຜູ້ທີ່ເປັນແມ່ທັງຫຼາຍເລີຍເດີ ແລ້ວກະຂໍໃຫ້ພາກັນໄດ້ຮັບ Happy Mother's Day ເນາະ, ສຸກສັນວັນແມ່ເນາະ. ໂອເຄ, ເວົ້າກ່ອນ ເພາະວ່າມື້ອື່ນພຸ້ນແຫຼະຈະເປັນມື້ແທ້ທີ່ພວກເພິ່ນພາກັນສະເຫຼີມສະຫຼອງ ແລະ ພີ່ນ້ອງຢູ່ໃນໂບດລາວ International ມື້ນີ້ກໍພາກັນອອກໄປຈັດສະຖານທີ່ເພື່ອພາກັນສະເຫຼີມສະຫຼອງໃນສຳລັບມື້ອື່ນ. ຂອບຄຸນສັນເສີນພະເຈົ້າເນາະ. ຢູ່ທາງ North Carolina ໃນສຳລັບຕອນເຊົ້າມື້ນີ້ກໍແມ່ນອາກາດແຈ້ງຈ່າງປ່າງງາມຫຼາຍ, ແຕ່ວ່າມື້ອື່ນເພິ່ນວ່າຝົນຊິຕົກເລັກນ້ອຍວ່າຊັ້ນເນາະ. ທາງພີ່ນ້ອງເດ ເປັນແນວໃດ? ຂ້າພະເຈົ້າໄດ້ຍິນຂ່າວວ່າ ທາງລູກຫຼານຢູ່ທາງໃຕ້ ທາງສາລະວັນ ທາງຖ້ຳພວງ ວ່າຝົນຕົກວ່າຊັ້ນ. ເພິ່ນກະດີໃຈ ຮູ້ສຶກວ່າອົບອຸ່ນ ແລະກະເຢັນມາບາດນີ້. ໂອເຄ, ຂອບຄຸນສັນເສີນພະເຈົ້າ. ແຕ່ກີ້ເພິ່ນວ່າ ໂອ້ ຮ້ອນຫຼາຍ ຮ້ອນຫຼາຍ ນອນບໍ່ຄ່ອຍໄດ້, ແຕ່ດຽວນີ້ກໍແມ່ນອາກາດເຢັນດີແລ້ວ. ອີກເທື່ອໜຶ່ງ ຢາກຖາມສະບາຍດີພີ່ນ້ອງເຮົາທຸກທົ່ວໜ້າເນາະ, ບໍ່ວ່າແຕ່ຢູ່ໃຕ້ ຢູ່ເໜືອ ຫຼືຢູ່ໃສເນາະ, ໂດຍສະເພາະກໍແມ່ນຫຼານສາວທີ່ຢູ່ທາງແຖວຖ້ຳພວງໄດ້ໂທມາຫຼິ້ນນຳແຕ່ລະເຊົ້າແຕ່ລະມື້. ກໍຂໍໃຫ້ພະເຈົ້າອວຍພອນຫຼານສືບຕໍ່ເຂັ້ມແຂງນຳອົງພະຜູ້ເປັນເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ຂ້າພະເຈົ້າຢາກຂໍແຈ້ງພີ່ນ້ອງໄດ້ຮູ້ຈັກວ່າ ສຳລັບໃນລາຍການພວກເຮົານີ້ ບໍ່ຮູ້ຈັກວ່າທາງ Facebook ເຂົາເຈົ້າມີໂປຣແກຣມ ຫຼືວ່ານະໂຍບາຍໃໝ່ບໍ່ ຫຼືບໍ່. ເພາະວ່າລາຍການແຕ່ລະເທື່ອນີ້ ຫຼັງຈາກ 30 ມື້ແລ້ວ ເຂົາເຈົ້າລາຍງານບອກມາວ່າ ເຂົາເຈົ້າຈະໄດ້ເອົາອອກ. ຈັ່ງຊັ້ນ ຄັນພີ່ນ້ອງທີ່ເບິ່ງບໍ່ທັນພາຍໃນ 30 ມື້ນີ້, ລາງຄົນເບິ່ງຄືນຫຼັງບໍ່ທັນ ກະໃຫ້ຂຶ້ນໄປເບິ່ງຢູ່ໃນ YouTube ເດີ. ໂອເຄ, ເພາະວ່າຂ້າພະເຈົ້າຫຼັງຈາກນີ້ແລ້ວກໍໄດ້ສົ່ງຂຶ້ນໄປໃສ່ຢູ່ໃນ YouTube ເນາະ, ເພື່ອພີ່ນ້ອງທີ່ໄດ້ຕິດຕາມ ຈະມີໂອກາດໄດ້ຕິດຕາມຄືກັນ. ແລະກະຂໍແຈ້ງອີກວ່າໃນອາທິດໜ້າ ຂ້າພະເຈົ້າເອງຈະໄດ້ໄປແບ່ງປັນພະທຳຄຳສອນຢູ່ທີ່ປະເທດການາດາ. ຖ້າຫາກວ່າເວລາບໍ່ເໝາະສົມ ກໍບາງທີກໍຊິບໍ່ໄດ້ອອກລາຍການພາສາຊາວບ້ານ. ຖ້າຫາກວ່າເໝາະສົມ ກໍບາງທີກໍຈະຖືໂອກາດນັ້ນອອກທຳມະດາ ແລະກໍຖາມຂ່າວຄາວພີ່ນ້ອງພວກເຮົາ ເຊິ່ງບໍ່ໄດ້ອອກຢູ່ໃນສະຕູດິໂອທີ່ພວກເຮົາຈັດຢູ່ໃນເວລານີ້. ແລະກະຈັ່ງຊັ້ນ ຢາກໃຫ້ພີ່ນ້ອງໄດ້ຮູ້ຈັກລ່ວງໜ້າຈັກໜ່ອຍ ເພາະວ່າ ເຮີ ໄປໃສຄືບໍ່ບອກ ວ່າຊັ້ນເນາະ. ໂອເຄ ບອກແລ້ວເດີ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບມື້ນີ້ ຂ້າພະເຈົ້າ ຄຳຊິເວົ້າຢ່າງໜຶ່ງ ກໍຢາກຄ້າຍໆກັບວ່າຢາກພາພີ່ນ້ອງທວນຄືນເລັກນ້ອຍກ່ຽວກັບເລື່ອງມະນຸດພວກເຮົາ, ກ່ຽວກັບເລື່ອງການທີ່ບັງເກີດຂຶ້ນມາໃໝ່ ບໍ່ຫຍັງຕ່າງໆ. ອັນນີ້ແມ່ນສຳຄັນຫຼາຍເນາະ. ມື້ນີ້ຈະໄດ້ເວົ້າເຖິງຄວາມສຳຄັນຂອງການບັງເກີດໃໝ່ທາງຝ່າຍວິນຍານ, ເພາະວ່າອັນນີ້ແມ່ນສິ່ງທີ່ຈຳເປັນທີ່ສຸດ ທີ່ຄົນເຮົາທີ່ຈະເຂົ້າຢູ່ໃນແຜ່ນດິນສະຫວັນ ຫຼືວ່າອານາຈັກຂອງພະເຈົ້າ ຫຼືວ່າທີ່ຈະຢູ່ກັບອົງພະຜູ້ເປັນເຈົ້າ. ມະນຸດເຮົານີ້ ພະເຈົ້າບໍ່ໄດ້ຕ້ອງການວ່າໃຫ້ເຮັດແນວອື່ນ, ເພາະວ່າພະເຈົ້າຮູ້ຈັກແລ້ວວ່າເຮົາເປັນຄົນທີ່ອ່ອນແອ, ຈະເຮັດແນວອື່ນບໍ່ໄດ້, ສ້າງບຸນສິນກິນທານບໍ, ເຄັ່ງຄັດທາງດ້ານສາສະໜາບໍ, ມີເທົ່ານັ້ນພະ ມີເທົ່ານີ້ຫໍ ຫຍັງຕ່າງໆ ບໍ່ກ່ຽວເລີຍ. ພະເຈົ້າປາດຖະໜາຢາກໃຫ້ພວກເຮົາຫັ້ນວາງໃຈເຊື່ອໃນພະອົງ ແລະ ການວາງໃຈເຊື່ອໃນພະອົງນັ້ນເປັນການທີ່ບັງເກີດໃໝ່. ນັ້ນແຫຼະ ອົງພະເຢຊູຄຣິດໄດ້ບອກໄວ້ວ່າເຮົາຈຳເປັນຈະຕ້ອງໄດ້ບັງເກີດໃໝ່ເດ້. ໃນພະທຳຄຳພີເພິ່ນກໍໄດ້ບອກໄວ້, ຍົກຕົວຢ່າງຄືມີໃນຄ່ຳຄືນມື້ໜຶ່ງ ອົງພະເຢຊູຄຣິດໄດ້ບອກນັກທຳ, ນັກທຳຜູ້ນີ້ຄັນແມ່ນທຽບໃສ່ບ້ານເຮົາກໍພຸ້ນແຫຼະ ເຖິງຂັ້ນວ່າເຈົ້າອາວາດພຸ້ນແຫຼະເນາະ. ຜູ້ອື່ນກໍເຫັນວ່າ ໂອ້ ເປັນຄົນທີ່ຊອບທຳ, ເປັນຄົນທີ່ຮູ້ຈັກທຳມະທຳໂມຫຍັງຕ່າງໆ, ແຕ່ວ່າທ່ານຜູ້ນີ້ຮູ້ຈັກກັບກົດບັນຍັດຂອງພະເຈົ້າ, ນຳພາເປັນຫົວໜ້າເຂົາເຈົ້າ, ເປັນອາຈານຂອງພວກຊາວຢິວ. ແລ້ວຊື່ຂອງເພິ່ນຫັ້ນຊື່ນີໂກເດມ. ຢູ່ໃນພະຄຳພີໂຍຮັນບົດທີ 3 ຂໍ້ທີ 3 ນີ້, ພະເຢຊູໄດ້ບອກກັບເພິ່ນວ່າ ເຮົາບອກທ່ານຕາມຄວາມຈິງວ່າ ຖ້າຜູ້ໃດບໍ່ບັງເກີດມາໃໝ່ ເຂົາຈະບໍ່ສາມາດເຫັນລາຊະອານາຈັກຂອງພະເຈົ້າໄດ້. ມະນຸດຈຳເປັນຈະຕ້ອງບັງເກີດຂຶ້ນມາໃໝ່. ຈັ່ງຊັ້ນ ໃນມື້ນີ້ຊິໄດ້ພາພີ່ນ້ອງເບິ່ງ ແລະ ກໍຊິໄດ້ສະຫຼຸບລວມກ່ຽວກັບເລື່ອງຄວາມເປັນຢູ່ຂອງມະນຸດເນາະ ວ່າຢູ່ໃນສະພາບອັນໃດຫຍັງຕ່າງໆ. ຢາກໃຫ້ພີ່ນ້ອງໄດ້ຮູ້ຈັກເດີ. ແລ້ວມື້ນີ້ພວກເຮົາຊິພາກັນຊົມຊື່ນນຳກັນໃນການສຶກສາພະທຳພະເຈົ້າ. ຟັງເບິ່ງວ່າຈະຍາວບໍ່ ຫຼືວ່າຈະສັ້ນເນາະ. ໂອເຄ ມະນຸດທີ່ຄົບຖ້ວນນັ້ນແມ່ນຢູ່ໃນສະພາບຕຣີເອການຸພາບ. ໂອເຄ ມະນຸດທີ່ຄົບຖ້ວນ ຖືວ່າຄົບຖ້ວນໃນສາຍພະເນດພະເຈົ້າ ແລະ ແມ່ນຢູ່ໃນສະພາບນີ້ ຢູ່ໃນສະພາບຕຣີເອການຸພາບ ສະແດງວ່າຄົນ ຄົນຜູ້ດຽວ ແຕ່ວ່າມີຢູ່ສາມຕົວທີ່ຢູ່ນຳກັນ ທີ່ວ່າເປັນຄົນຜູ້ດຽວນັ້ນ ຄືມີຮ່າງກາຍ, ມີວິນຍານ ແລະ ກໍມີຈິດວິນຍານຂອງຄົນຜູ້ນັ້ນ ຄົນຜູ້ດຽວນັ້ນແຫຼະ. ຖ້າວ່າມີທັງສາມນີ້ ພະເຈົ້າຖືວ່າຄົບຖ້ວນເນາະ. ເຮົາຊິມາສັງເກດເບິ່ງຢູ່ໃນອັນນ່າ ພະທຳ 1 ເທສະໂລນິກ ບົດທີ 5 ຂໍ້ທີ 23 ເວລາທ່ານອັກຄະສາວົກໂປໂລໄດ້ຂຽນໜັງສືໄປຫາພີ່ນ້ອງ ແລ້ວເພິ່ນຈະໄດ້ສັ່ງລາ ແລ້ວກໍອວຍພອນພວກພີ່ນ້ອງເນາະ. ເພິ່ນວ່າຈັ່ງຊີ້ ຂໍໃຫ້ພະເຈົ້າຜູ້ຊົງໂຜດປະທານສັນຕິສຸກນັ້ນ ຈົ່ງບັນດານໃຫ້ເຈົ້າທັງຫຼາຍເປັນຄົນບໍລິສຸດຮຽບຮ້ອຍ. ໂອເຄ ສັງເກດເບິ່ງເດີ ແລະ ຊົງຮັກສາວິນຍານ, ຈິດວິນຍານ ແລະ ກາຍຂອງພວກເຈົ້າໄວ້ ບໍ່ໃຫ້ມີຂໍ້ຕິຕຽນໄດ້ ໃນເມື່ອອົງພະຜູ້ເປັນເຈົ້າຂອງເຮົາທັງຫຼາຍ ຄືພະເຢຊູຄຣິດຈະສະເດັດມາປາກົດ. ພີ່ນ້ອງທີ່ຮັກຂອງພະເຈົ້າ, ຂໍ້ຄວາມອັນນີ້ພວກເຮົາສົມຄວນທີ່ຈະຕ້ອງຈຳໄວ້ ແລະ ກໍພິນິດພິຈາລະນາ. ບາດນີ້ຊິພາພີ່ນ້ອງຫວນຄືນເໝືອນດັ່ງທີ່ອາທິດແລ້ວນີ້ ທີ່ພວກເຮົາໄດ້ສຶກສາຮຽນຮູ້ ແລ້ວລາງຄົນກໍບໍ່ຈື່ເນາະ, ລາງຄົນກໍໄດ້ອ່ານ ແລະ ສຶກສາຮຽນຮູ້ມາຫຼາຍແລ້ວ, ແຕ່ວ່າຖືວ່າເປັນການທວນຄືນ. ຢູ່ໃນປະຖົມມະການບົດທີ 2 ຂໍ້ທີ 7 ພະຜູ້ເປັນເຈົ້າ, ພະເຈົ້າຜູ້ຊົງປັ້ນມະນຸດດ້ວຍດິນ, ເປົ່າລົມຫາຍໃຈເຂົ້າທາງດັງ, ມະນຸດຈຶ່ງເປັນຜູ້ທີ່ມີຊີວິດຈິດໃຈ. ໃນຕອນທ້າຍ ຂ້າພະເຈົ້າຈະໄດ້ນຳເອົາເລື່ອງນີ້ເປັນຮູບພາບມາໃຫ້ພີ່ນ້ອງເບິ່ງ ເພື່ອພີ່ນ້ອງຈະໄດ້ເຫັນແລ້ວ ໂອ້ ເປັນຈັ່ງຊີ້ເນາະ ກ່ຽວກັບເລື່ອງສະພາບການເປັນຢູ່ຂອງມະນຸດ. ພີ່ນ້ອງທີ່ຮັກຂອງພະເຈົ້າ, ຢາກໃຫ້ພີ່ນ້ອງໄດ້ພາກັນເຂົ້າໃຈວ່າ ຮ່າງກາຍຂອງມະນຸດເຮົານີ້ແມ່ນມາຈາກດິນ. ເບື້ອງຕົ້ນຍັງໃຊ້ການຫຍັງບໍ່ໄດ້. ເອົາດິນມາປັ້ນເປັນຮູບຄົນ, ຕົວຢ່າງຄືມາປັ້ນເປັນຮູບອິນທະວາເນາະ, ສົມມຸດແນວນັ້ນຊະ, ຍັງໃຊ້ການບໍ່ໄດ້ ຈົນກວ່າວ່າພະເຈົ້າໄດ້ເປົ່າລົມຫາຍໃຈໃສ່ breathe to ແລ້ວໃນເວລາທີ່ພະເຈົ້າເປົ່າຫາຍໃຈໃສ່ຫັ້ນ ແມ່ນເຮັດໃຫ້ມະນຸດມີຊີວິດຊີວາຂຶ້ນມາ. ໂອເຄ ໃນພາສາອັງກິດເພິ່ນວ່າ living soul ສະແດງວ່າທຳອິດຮ່າງກາຍມະນຸດນະເປັນດິນຊື່ໆ, ບໍ່ທັນມີຊີວິດຫຍັງ, ບໍ່ທັນໄດ້ມີວິນຍານ, ບໍ່ທັນໄດ້ມີຈິດວິນຍານ. ໃນເມື່ອພະເຈົ້າຫາກປະທານຊີວິດໃຫ້ແລ້ວ, ມະນຸດຈຶ່ງມີວິນຍານ ແລະ ກໍມີຈິດວິນຍານ. ອັນທີ່ມີວິນຍານນັ້ນກໍຄືມະນຸດສາມາດພົວພັນກັບທຸກສິ່ງຢ່າງທີ່ອົງພະຜູ້ເປັນເຈົ້າໄດ້ສ້າງໄວ້ໃນໂລກນີ້. ອັນທີ່ວ່າມະນຸດມີຈິດວິນຍານນັ້ນກໍຄືຈິດວິນຍານຂອງມະນຸດສາມາດຕິດຕໍ່ພົວພັນກັບພະເຈົ້າໄດ້. ຈັ່ງຊັ້ນ ພີ່ນ້ອງຕ້ອງເຂົ້າໃຈວ່າ ມະນຸດທີ່ຄົບຖ້ວນທີ່ພະເຈົ້າໄດ້ຊົງສ້າງມານັ້ນ ແມ່ນປະກອບດ້ວຍສາມຕົວດ້ວຍກັນ. ມະນຸດຜູ້ໜຶ່ງນັ້ນມີຮ່າງກາຍ, ມີວິນຍານ ແລະ ມີຈິດວິນຍານ. ໂອເຄ ບັດນີ້ ໃນປະຖົມມະການບົດທີ 2 ຂໍ້ທີ 16 17 ພະຜູ້ເປັນເຈົ້າ, ພະເຈົ້າຊົງສັ່ງມະນຸດວ່າ, ຊົງສັ່ງມະນຸດຜູ້ນັ້ນວ່າ, ບັນດາຜົນລະໄມ້ທຸກຢ່າງໃນສວນນີ້ ເຈົ້າກິນໄດ້ທັງໝົດ, ເວັ້ນໄວ້ແຕ່ຕົ້ນໄມ້ແຫ່ງການຮູ້ຄວາມດີ ແລະ ຄວາມຊົ່ວ. ເຈົ້າຢ່າກິນຜົນຂອງຕົ້ນໄມ້ນັ້ນ, ເພາະວ່າໃນວັນໃດທີ່ເຈົ້າຂືນກິນ, ເຈົ້າຈະຕ້ອງຕາຍເປັນແນ່. ອັນນີ້ເປັນຄຳເຕືອນທີ່ພະເຈົ້າບອກ, ຂໍ້ດຽວເທົ່ານັ້ນທີ່ພະອົງໃຫ້. ແລະ ເຮົາມາເບິ່ງຢູ່ໃນຕອນຕໍ່ມາ, ຢາກໃຫ້ພີ່ນ້ອງທີ່ໄດ້ເປັນຄຣິສຕຽນແລ້ວ ກັບຄືນມາອ່ານໃຫ້ຄົບຢູ່ໃນພະຄຳພີປະຖົມມະການບົດທີ 3 ອ່ານຈົນໝົດບົດຫັ້ນ. ແຕ່ວ່າໃນຕອນນີ້ ຂ້າພະເຈົ້າຈະເອົາຂໍ້ທີ 6 ມາໃຫ້ພີ່ນ້ອງສັງເກດເບິ່ງ. ເມື່ອຍິງນັ້ນເຫັນວ່າໝາກໄມ້ຕົ້ນນັ້ນເປັນຕາກິນ ແລະ ງາມໜ້າເບິ່ງອີກດ້ວຍ, ທັງເປັນຕົ້ນໄມ້ທີ່ຈະເຮັດໃຫ້ເປັນຄົນສະຫຼາດ. ນາງຈຶ່ງປິດເອົາໝາກໄມ້ນັ້ນມາກິນ ແລ້ວຍື່ນໃຫ້ຜົວກິນຄືກັນ, ເພິ່ນຈຶ່ງໄດ້ກິນນຳກັນ. ໃນທີ່ນີ້ ພີ່ນ້ອງທີ່ຮັກຂອງພະເຈົ້າ, ພວກເຮົາເຫັນວ່າເອວານັ້ນຖືກຫຼອກ ຈຶ່ງຫຼົງເຮັດບາບ. ແຕ່ວ່າທ່ານອາດຳນັ້ນຮູ້ຈັກວ່າພະເຈົ້າຫ້າມ, ໄດ້ຍິນຈາກພະອົງໂດຍກົງ. ທ່ານອາດຳນີ້ແມ່ນຕັ້ງໃຈເຮັດບາບ, ເພິ່ນຮູ້ຈັກວ່າຜິດ ແຕ່ກໍຍັງເຮັດ. ເຮົາຊິບໍ່ໄດ້ຂະຫຍາຍຄວາມກ່ຽວກັບເລື່ອງນີ້, ແຕ່ເວົ້າສະຫຼຸບໃຫ້ພີ່ນ້ອງຟັງແນວນັ້ນ. ພຽງແຕ່ຢາກໃຫ້ຮູ້ເຖິງກ່ຽວກັບເຫດການທີ່ເກີດຂຶ້ນ ທີ່ພວກເພິ່ນເຮັດຜິດຕໍ່ພະບັນຊາຂອງພະເຈົ້າ, ພະບັນຍັດຂອງພະເຈົ້າທີ່ພະອົງໄດ້ຊົງເອົາໃຫ້ພວກເພິ່ນເນາະ. ໂອເຄ, ມານຫຼອກລວງເອວາຢ່າງໃດໃນເບື້ອງຕົ້ນພຸ້ນ, ມັນກໍຍັງທຳເຊັ່ນດຽວກັນ ຢູ່ໃນແຕ່ລະຍຸກແຕ່ລະສະໄໝ ແລະ ໃນສະໄໝນີ້ກໍເຊັ່ນກັນ, ຊຶ່ງເຮົາສາມາດສົມທຽບໃສ່ຢູ່ໃນພະຄຳພີ 1 ໂຍຮັນ ບົດທີ 2 ຂໍ້ທີ 16. ເຮົາຊິມາສັງເກດເບິ່ງ ໃນ 1 ໂຍຮັນ ບົດທີ 2 ຂໍ້ທີ 16 ເພາະວ່າທຸກສິ່ງສາລະພັດທີ່ຢູ່ໃນໂລກນີ້ ເພິ່ນວ່າ ຄືຕັນຫາຂອງເນື້ອກາຍ ແລະ ຕັນຫາຂອງຕາ ແລະ ຄວາມອວດອ້າງເປົ່າໆຂອງຊີວິດ ບໍ່ໄດ້ເກີດຈາກພະບິດາ ແຕ່ເກີດມາຈາກໂລກ. ພີ່ນ້ອງທີ່ຮັກຂອງພະເຈົ້າ, ເຮົາມາສັງເກດເບິ່ງ ສາມຢ່າງນີ້ ມັນທົດລອງນາງເອວາຕັ້ງແຕ່ເບື້ອງຕົ້ນ ແລະ ມັນຍັງທົດລອງມະນຸດຄູ່ມື້ນີ້ຄືກັນ ຢ່າງດຽວກັນ. ໂອເຄ, ເຮົາມາສັງເກດເບິ່ງ ເຫັນແລ້ວເປັນແນວໃດ? ນາງນະວ່າ ໂອ້ ເປັນຕາກິນແທ້. ນີ້ເດ້ ຕັນຫາຂອງເນື້ອກາຍ. ຈື່ບໍ່ຂໍ້ພະຄຳພີທີ່ເຮົາອ່ານມາບາງຢ່າງ? ເປັນຕາກິນແທ້ ຕັນຫາຂອງເນື້ອກາຍ. ໂອເຄ, ໂອ້ຍ ງາມໜ້າເບິ່ງ ເພິ່ນວ່າ ໝາກໄມ້ອັນນີ້ກໍງາມແທ້. ນີ້ເດ້ ຕັນຫາຂອງຕາ. ພີ່ນ້ອງສັງເກດບໍ່? ເວລາເຂົາເຈົ້າເອົາອັນນັ້ນມາໂຄສະນາບໍ່ ອັນນີ້ມາໂຄສະນາ ໂອ້ຍ ເຮັດມັນ ໂອ້ຍ ຈັບຕາຄັກເອີຍ ເປັນຕາເບິ່ງຄັກແທ້ໆ ອັນນີ້. ນີ້ ໃນລັກສະນະແບບນັ້ນ ເງິນຄຳດຳແກ້ວ ເຄື່ອງເອຫຍັງຕ່າງໆ ເຄື່ອງນຸ່ງຫຍັງຕ່າງໆ ບໍ່ມີດອກ ເຂົາຊິເອົາເຄື່ອງຂີ້ລ້າຍມາອ້າງມາໃຫ້ເບິ່ງ ເອົາແນວທີ່ວ່າຈັບຫູຈັບຕາເຮົາແຫຼະ ວ່າຊັ້ນຊະ ໃຫ້ມັນຖືກ. ນີ້ໆ ເອົາມາຫຼອກຫຼໍ້ເຮົາໂຕນີ້ເນາະ. ໂອເຄ. ແລະ ທີສາມ ກິນແລ້ວຄືຊິເປັນຄົນສະຫຼາດ. ພະເຈົ້າວ່າ ຢ່າສູ່ກິນໄດ໋ ຕົ້ນໄມ້ແຫ່ງການຮູ້ຄວາມດີແລະຄວາມຊົ່ວນີ້. ນາງນີ້ໄປເຫັນ ໂອ້ຍ ກິນແລ້ວຄືຊິເກັ່ງ ຄືພະເຈົ້າ ຄືຊິສະຫຼາດ. ເປັນຄວາມອວດອ້າງຂອງຊີວິດ. ຈັ່ງຊັ້ນທີ່ບອກ ມະນຸດຂອງພວກເຮົາໃນຄູ່ມື້ນີ້ ຈະວ່າບຸກບືນ ໂລດລືມຊີວິດຂອງຕົນເອງ. ແຕ່ຄວາມຈິງ ການສຶກສາຮຽນຮູ້ບໍ່ໄດ້ມີຫຍັງຜິດ. ການຮັ່ງມີເປັນດີກໍບໍ່ໄດ້ມີຫຍັງຜິດ, ແຕ່ວ່າໃນເມື່ອເຮົາເອົາໃຈໃສ່ໂຕນັ້ນເປັນເອກໃນຊີວິດ ແລ້ວເຮົາຊິລືມຊີວິດຂອງຕົນເອງ. ຄັນລືມຊີວິດຂອງຕົນເອງແລ້ວ ຊິບໍ່ໄດ້ລະນຶກເຖິງວ່າຈຸດໝາຍປາຍທາງຊີວິດຈະໄປໃສ. ຫຼາຍຄົນພາກັນດຳເນີນຊີວິດ, ຂ້າພະເຈົ້າກໍແມ່ນຜູ້ໜຶ່ງຢູ່ໃນຈຳນວນນັ້ນໃນເມື່ອກ່ອນ, ໃນເມື່ອຍັງໜຸ່ມຍັງນ້ອຍເນາະ, ຄິດວ່າຕົວເອງຄືຊິບໍ່ຕາຍຈັກເທື່ອ. ແຕ່ໃນເມື່ອເຖົ້າແກ່ມາແລ້ວກໍສັງເກດເຫັນວ່າ ຄົນເຮົາຢູ່ໃນໂລກນີ້ຊົ່ວຄາວເທົ່ານັ້ນ. ແລ້ວຄົນເຮົາເນາະ ຄຳວ່າຮັ່ງມີກໍຢາກມີລື່ນໝູ່ເນາະ, ຢາກມີໜ້າມີຕາ, ຄຳວ່າສຶກສາຮຽນຮູ້ກໍຢາກເປັນຜູ້ໃຫຍ່ໄມ້ເຕ, ຢາກຮັ່ງຢາກມີ, ຢາກຮຽນເກັ່ງ, ຢາກດີເດັ່ນ. ນີ້ເດ້ ແມ່ນຢູ່ໃນນີ້ເບິດ. ຈັ່ງວ່າໃນສາມຢ່າງນີ້ ແມ່ນມາຈາກໂລກອັນນີ້ ແລະ ມັນຫຼອກລວງເຮົາໃຊ້ແບບດຽວກັນເລີຍ. ມີຕັນຫາຂອງເນື້ອກາຍ, ຕັນຫາຂອງຕາ, ຄວາມອວດອ້າງຂອງອັນນ່າ ຢູ່ໃນຊີວິດນີ້ເນາະ. ຟັງຄັກໆ ບາດ ໃນເວລາທີ່ພວກເພິ່ນໄດ້ປິດກິນໝາກໄມ້ນັ້ນ, ເຮົາບໍ່ຈັກວ່າໝາກອີ່ຫຍັງເດີ, ລາງຄົນໄປບອກວ່າໝາກແອັບເປິ້ນ ໝາກນັ້ນໝາກນີ້ ເຮົາບໍ່ຈັກ, ບໍ່ຈັກວ່າແມ່ນໝາກສີດາບໍ່ ໝາກຫຍັງ ບໍ່ຮູ້ຈັກເດີ. ໂອເຄ, ບໍ່ຈັກວ່າຊື່ໝາກຫຍັງ, ຮູ້ຈັກແຕ່ວ່າໝາກໄມ້ອັນນັ້ນ ທີ່ເພິ່ນບອກຫ້າມກິນນະ ແມ່ນໝາກໄມ້ທີ່ເຮັດໃຫ້ຮູ້ຄວາມດີ ແລະ ຄວາມຊົ່ວເທົ່ານັ້ນທີ່ເພິ່ນບອກ, ເພິ່ນບໍ່ໄດ້ບອກວ່າໝາກໄມ້ຫຍັງ. ໂອເຄ, ບາດຫຼັງຈາກທີ່ອາດຳໄດ້ກິນໝາກໄມ້ນັ້ນແລ້ວ ໄດ້ບາດນີ້ ຈິດວິນຍານຂອງມະນຸດຫັ້ນກໍໄດ້ຕາຍໄປ. ອັນຄຳທີ່ວ່າຕາຍໃນທີ່ນີ້ ແມ່ນເປັນການແຍກຫ່າງ. ຍົກຕົວຢ່າງຄືພວກເຮົານີ້ຄືກັນ ທີ່ເຮົາເບິ່ງກັນຄູ່ມື້ນີ້ ຖ້າວ່າຂ້າພະເຈົ້າຕາຍໄປ ແມ່ນຂ້າພະເຈົ້າກໍໄດ້ແຍກຫ່າງອອກຈາກອັນນ່າ ພີ່ນ້ອງເນາະ ອອກຈາກໂລກນີ້ ວ່າຈັ່ງຊັ້ນຊະ. ວິນຍານແຍກຮ່າງອອກຈາກຮ່າງກາຍ. ໃນເວລານີ້ຫັ້ນ ວິນຍານບໍ່ທັນໄດ້ແຍກຮ່າງອອກຈາກຮ່າງກາຍ. ແຕ່ວ່າຈິດວິນຍານນະຕາຍແລ້ວ. ຄັນຈິດວິນຍານຕາຍແລ້ວ ແລ້ວມະນຸດແຍກຮ່າງອອກຈາກພະເຈົ້າ. ເຮົາຊິມາເບິ່ງຢູ່ໃນພະຄຳພີຂໍ້ນີ້ ໂຣມບົດທີ 3 ຂໍ້ທີ 23 ເພາະວ່າໝົດທຸກຄົນໄດ້ເຮັດບາບ ແລະ ຂາດຈາກພະສະຫງ່າລາສີຂອງພະເຈົ້າ. ຕັດຂາດແລ້ວ. ຍ້ອນຄືແນວນັ້ນ ມະນຸດນີ້ ຄຳເວົ້າເລື່ອງພະເຈົ້ານີ້ ຊິແມ່ນຮຽນສູງປານໃດກໍຢ່າ ຊິແມ່ນເກັ່ງປານໃດກໍຕາມເນາະ ເອົາວ່າເປັນຄົນທຳມະດາສາມັນ ແຕ່ວ່າຈິດວິນຍານນັ້ນຕາຍແລ້ວ ບໍ່ສົນໃຈແລ້ວເລື່ອງພະເຈົ້ານີ້. ຄຳວ່າສະແຫວງຫາ ກໍສະແຫວງຫາສິ່ງສັກສິດໃນສາກົນລະໂລກນີ້. ຂ້ອຍເຫັນ ຂ້ອຍຈັ່ງຊິເຊື່ອ ໄປຈັ່ງຊັ້ນໃດ. ໃນເມື່ອເຮົານຳຄວາມຈິງນີ້ເວົ້າສູ່ຟັງ ໂອ້ ບໍ່ຊາດອກ ບໍ່ເວົ້າເລື່ອງພະເຈົ້ານີ້ ຫຼີກ. ຂ້າພະເຈົ້າຜູ້ໜຶ່ງເຄີຍຫຼີກ ເຄີຍໜີ ເຄີຍປະຈານ ເຄີຍແມ່ນແຕ່ຂົ່ມເຫງຈີກໜັງສຽນໜັງສືຂອງພວກເຂົາເຈົ້າທີ່ເປັນຊາວຄຣິສຕຽນ ເພາະວ່າຕັ້ງແຕ່ກີ້ບໍ່ສົນໃຈເລີຍເດ້ ແຍກຮ່າງອອກຈາກພະເຈົ້າ. ແລະ ໃນພະທຳຄຳສອນເພິ່ນກໍຍັງໄດ້ບອກໄວ້ ເຫດສະນັ້ນ ດັ່ງທີ່ຄວາມບາບໄດ້ເຂົ້າມາໃນໂລກນີ້ ໂດຍທາງມະນຸດຄົນດຽວຢ່າງໃດ ຄວາມຕາຍກໍມາເຖິງ ມາທາງຄວາມບາບຢ່າງນັ້ນ ແລະ ຄວາມຕາຍຈຶ່ງໄດ້ລາມໄປເຖິງມະນຸດທຸກຄົນ ເພາະວ່າໝົດທຸກຄົນໄດ້ເຮັດບາບ ເພິ່ນວ່າ. ໃນທີ່ນີ້ ຕາບໃດທີ່ເຮົາຍັງເຫັນວ່າມີຄວາມຕາຍຢູ່ ເຮົາຮູ້ຈັກໂລດວ່າອັນນັ້ນແມ່ນຜົນຂອງຄວາມບາບ. ຫຼາຍຄົນປະຕິເສດ ແຕ່ວ່າຄວາມຈິງອັນນີ້ກໍຍັງເປັນຄວາມຈິງຢູ່ສະເໝີ. ພີ່ນ້ອງທີ່ຮັກຂອງພະເຈົ້າ, ເພິ່ນບອກແຈ້ງ ແລະ ບອກຄັກໃນທີ່ນີ້ ເມື່ອຈິດວິນຍານໄດ້ຕາຍໄປແລ້ວ ຟັງຄັກໄດ໋ນີ້ ກໍບໍ່ສາມາດຈະກັບຄືນໄປຢູ່ກັບພະເຈົ້າໄດ້ອີກ. ດັ່ງນັ້ນ ບາດນີ້ ເຫັນບໍ່ ເບື້ອງຕົ້ນທີ່ເຮົາເວົ້າເຖິງ ດັ່ງນັ້ນ ການເກີດມາໃໝ່ທາງຝ່າຍຈິດວິນຍານນັ້ນຈຶ່ງສຳຄັນ. ພະເຢຊູຄຣິດຈຶ່ງໄດ້ຕັດບອກໄວ້ຢ່າງແຈ່ມແຈ້ງກ່ຽວກັບເລື່ອງນີ້ເລີຍ. ພະອົງບອກວ່າ ເຮົາບອກທ່ານຕາມຄວາມຈິງວ່າ ຖ້າຜູ້ໃດບໍ່ບັງເກີດມາໃໝ່ ເຂົາຈະບໍ່ສາມາດເຫັນອານາຈັກຂອງພະເຈົ້າ, ບໍ່ສາມາດເຫັນລາຊະອານາຈັກຂອງພະເຈົ້າໄດ້. ຕ້ອງເກີດມາໃໝ່. ເກີດມາໃໝ່ໃນທີ່ນີ້ ບໍ່ແມ່ນເກີດທາງຝ່າຍເນື້ອກາຍ ເນື້ອໜັງອັນນີ້, ເພາະວ່າທາງຝ່າຍເນື້ອກາຍ ເນື້ອໜັງອັນນີ້ ເຮົາເກີດມາແລ້ວ, ແລ້ວຈິດວິນຍານຂອງເຮົານັ້ນຕາຍໄປ. ພະອົງຈຶ່ງບອກວ່າ ຈິດວິນຍານເຈົ້າຕ້ອງເກີດຂຶ້ນມາ. ເຈົ້າຕ້ອງມີສາມ, ຕ້ອງມີຮ່າງກາຍ, ມີວິນຍານ ແລະ ມີຈິດວິນຍານ, ຈັ່ງສາມາດທີ່ຈະໄປຢູ່ກັບພະເຈົ້າໄດ້. ໂອ້ຍ ຄັກຫຼາຍໃນທີ່ນີ້. ເຮົາຊິສັງເກດເບິ່ງ ພະອົງໄດ້ຢ້ຳອະທິບາຍໃຫ້ເພິ່ນຟັງຕື່ມເນາະ ໃນໂຍຮັນບົດທີ 3 ຂໍ້ທີ 6 ທີ 7 ຊຶ່ງບັງເກີດຈາກເນື້ອກາຍກໍເປັນເນື້ອກາຍ ເພິ່ນວ່າ ແລະ ຊຶ່ງບັງເກີດຈາກພະວິນຍານກໍເປັນຈິດວິນຍານ. ຢ່າປະຫຼາດໃຈທີ່ເຮົາບອກທ່ານວ່າ ທ່ານຈຳເປັນຈະຕ້ອງບັງເກີດຂຶ້ນມາໃໝ່. ຢ່າປະຫຼາດໃຈ ເພິ່ນວ່າ ອັນນີ້ເປັນຄວາມຈິງເດີ້ ແລະ ເປັນໄປໄດ້ອີກ. ແລະ ເຮັດແນວໃດເຮົາຊິເກີດຂຶ້ນມາໃໝ່ໄດ້? ວາງໃຈເຊື່ອໃນອົງພະເຢຊູຄຣິດ. ພີ່ນ້ອງທີ່ຮັກຂອງພະເຈົ້າ, ເຮົາຕ້ອງເກີດທາງຝ່າຍຈິດວິນຍານ ເພື່ອຈະສາມາດໃກ້ຊິດຕິດຕໍ່ກັບພະເຈົ້າໄດ້ຄືນອີກ. ຜູ້ໃດກໍຕາມບາດ ທີ່ໄດ້ວາງໃຈເຊື່ອ, ໂອ້ຍ ບາດນີ້ຂ້ານ້ອຍຮູ້ຈັກຄັກແລ້ວ, ບາດ ໂອ້ຍ ພະເຈົ້າເອີຍ, ຫຼົງທາງອີ່ຫຼີ. ທີ່ເຮົາຈະມາຮອດຕອນນີ້, ຜູ້ນັ້ນເປັນຜູ້ທີ່ຖ່ອມໃຈ. ໃນເມື່ອເຮົາຖ່ອມໃຈວ່າ ເອົາ ຂ້ານ້ອຍຊິຟັງເບິ່ງວ່າພະເຈົ້ານີ້ມີແທ້ບໍ່? ແມ່ນຂອງແທ້ບໍ່ ພະເຢຊູນີ້? ໃນເວລາດຽວກັນຫັ້ນ ພະວິນຍານບໍລິສຸດກໍຈະສອນເຮົາໃຫ້ຮູ້ເຖິງຄວາມຈິງອັນນີ້ວ່າເຮົາເປັນຄົນຜິດຄົນບາບ. ໃນເມື່ອເຮົາເປີດໃຈ ຖ່ອມໃຈລົງຈັ່ງຊັ້ນ, ເຮົາຈະໄດ້ຮັບຮູ້ວ່າ ໂອ້ ຂ້ານ້ອຍນີ້ແມ່ນທຸກຈົນແທ້ໆ, ແມ່ນຂາດເຂີນແທ້ໆ, ແມ່ນໄດ້ຕາຍຈາກພະອົງແທ້ໆ, ຂ້ານ້ອຍນີ້ເປັນຄົນບາບແທ້ໆ. ຂ້ານ້ອຍຊິບຸກບືນປານໃດກໍຢ່າ, ຊິພະຍາຍາມສ້າງບຸນທຳທານ, ສ້າງຄຸນງາມຄວາມດີ, ບໍລິຈາກຫຍັງຕ່າງກໍຕາມ, ແຕ່ສ່ວນເລິກໃນຈິດໃຈຂອງຂ້ານ້ອຍຍັງມີການຜິດພາດຢູ່ໃນຊີວິດນີ້, ຍັງເປັນຄົນຜິດຄົນບາບຢູ່. ແລະ ໃນເວລານັ້ນ ພີ່ນ້ອງຈະໄດ້ສົນໃຈຮູ້ຈັກກັບອົງພະເຢຊູຄຣິດ. ພະວິນຍານບໍລິສຸດຈະໃຫ້ພີ່ນ້ອງໄດ້ເຂົ້າໃຈວ່າພະອົງນີ້ແມ່ນໃຜ ແລະ ພີ່ນ້ອງຈະໄດ້ຕັດສິນໃຈວ່າແຕ່ນີ້ຕໍ່ໄປ ຂ້ານ້ອຍຈະວາງໃຈເຊື່ອໃນພະອົງ. ຂ້ານ້ອຍຈະໄດ້ນັບຖືກາບໄຫວ້ນະມັດສະການພະອົງ. ມີພະອົງເທົ່ານັ້ນຢູ່ໃນຊີວິດນີ້ ທີ່ເປັນພະເຈົ້າພະຜູ້ຊ່ວຍໃຫ້ພົ້ນຂອງຂ້ານ້ອຍ. ໃນເມື່ອເປັນຄືແນວນັ້ນ, ຜູ້ທີ່ວາງໃຈເຊື່ອໃນອົງພະເຢຊູຄຣິດນະ ຜູ້ນັ້ນໄດ້ເປັນລູກຂອງພະເຈົ້າ ຄົບຖ້ວນເລີຍບາດນີ້. ໂອເຄ ເບິ່ງເດີ ໃນພະຄຳພີໂຍຮັນບົດທີ 1 ຂໍ້ທີ 12 13 ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ ຄືຜູ້ທີ່ເຊື່ອໃນພະນາມຂອງພະອົງ, ພະອົງກໍຊົງປະທານສິດໃຫ້ກາຍເປັນບຸດຂອງພະເຈົ້າ, ຊຶ່ງບໍ່ໄດ້ເກີດຈາກເລືອດເນື້ອ ຫຼື ກາມ ຫຼື ຄວາມປະສົງຂອງມະນຸດ, ແຕ່ເກີດຈາກພະເຈົ້າ. ພະເຈົ້າໃຫ້ເກີດໂຕນີ້ ໃຫ້ມີຈິດວິນຍານຄືນໃໝ່, ເປັນຜູ້ທີ່ຄົບເຕັມຄືນອີກ. ຈັ່ງຊັ້ນພວກເຮົາຊິໄດ້ເບິ່ງ, ຂ້າພະເຈົ້າຊິໃຫ້ພີ່ນ້ອງເບິ່ງຢູ່ໃນຮູບທີ່ຊິພາກັນຫວນຄືນເນາະ. ທຳອິດທີ່ສຸດ ເບິ່ງເດີ ໃນຮູບນີ້ ພີ່ນ້ອງພາກັນເບິ່ງ. ທຳອິດທີ່ສຸດ ໃນເມື່ອພະເຈົ້າໄດ້ຊົງເອົາດິນມາປັ້ນເປັນຮ່າງກາຍມະນຸດ, ຮ່າງກາຍນີ້ຍັງໃຊ້ການຫຍັງບໍ່ໄດ້. ເບິ່ງເດີ ເຮົາເບິ່ງໃກ້ໆເນາະ, ຍັງໃຊ້ການຫຍັງບໍ່ໄດ້ເທື່ອໃນເວລານີ້. ໂອເຄ. ພະເຈົ້າໄດ້ຊົງປະທານຊີວິດອັນຄົບຖ້ວນໃຫ້ແກ່ມະນຸດ, ນັ້ນກໍຄືພະເຈົ້າໄດ້ breathe through ເປົ່າໃສ່ເນາະ, ເອົາຊີວິດນີ້ໃຫ້ມະນຸດເນາະ, ເອົາໃສ່ຫູດັງ ແລ້ວມະນຸດຈຶ່ງມີຊີວິດຊີວາ. ຢູ່ໃນພາສາອັງກິດເພິ່ນວ່າ ແລ້ວມະນຸດຈຶ່ງກາຍເປັນ living soul ເພິ່ນວ່າ, ຈຶ່ງມີຊີວິດຊີວາຂຶ້ນມາ. ໃນເມື່ອວິນຍານ ແລະ ຈິດວິນຍານເຂົ້າສູ່ແລ້ວ, ມະນຸດຈຶ່ງມີທັງສາມນີ້ ຈຶ່ງໄດ້ຄົບຖ້ວນບາດນີ້. ນີ້ເດ້ ຈຶ່ງມີຮ່າງກາຍ, ມີວິນຍານ ແລະ ກໍມີຈິດວິນຍານ. ໃນເມື່ອໄດ້ມີຄົບຖ້ວນໃນນີ້, ພວກເຮົາເຫັນມະນຸດນັ້ນເຫັນແບບນີ້, ເຫັນເປັນໂຕດຽວແບບນີ້. ຍົກຕົວຢ່າງຄືພີ່ນ້ອງໄດ້ເຫັນຂ້າພະເຈົ້ານີ້ແຫຼະ, ເຫັນເປັນຄົນດຽວນີ້ ນີ້ ຄົນຜູ້ດຽວນີ້ເດ້ ຄົນຜູ້ດຽວ. ແຕ່ວ່າໃນຄົນຜູ້ດຽວນີ້ ໃນຄົນຜູ້ດຽວນີ້ ແມ່ນປະກອບດ້ວຍຮ່າງກາຍ, ວິນຍານ ແລະ ຈິດວິນຍານ. ຈັ່ງຊັ້ນບາດນີ້ ໃນເມື່ອເຮົາໄຈ້ແຍກອອກເບິ່ງເດີ ຄົນຜູ້ດຽວນີ້ ໃນເມື່ອໄຈ້ແຍກອອກເບິ່ງຕາມລູກສອນທີ່ຊີ້ອອກໄປ ຄົບຖ້ວນໃນສາຍພະເນດພະເຈົ້າ. ເມື່ອໄຈ້ແຍກໃຫ້ເຫັນແຈ້ງແລ້ວ, ຂ້າພະເຈົ້ານະມີຮ່າງກາຍ, ມີວິນຍານ ແລະ ມີຈິດວິນຍານ. ຂ້າພະເຈົ້າພົວພັນກັບມະນຸດສະໂລກນີ້ໄດ້, ຂ້າພະເຈົ້າຈັບບາຍອັນນັ້ນໄດ້ທາງດ້ານຮ່າງກາຍເນາະ. ທຸກສິ່ງທຸກຢ່າງທີ່ພະເຈົ້າສ້າງມາ, ຂ້າພະເຈົ້າມີໂອກາດໄດ້ສຳຜັດ ແລ້ວກໍພົວພັນກັນໄດ້ຫຍັງຕ່າງ ແລະ ຊ້ຳບໍ່ພໍ ຍ້ອນວ່າຂ້າພະເຈົ້າມີອົງພະເຢຊູຄຣິດ ແລະ ໄດ້ເກີດໃໝ່ແລ້ວ ທາງຈິດວິນຍານນະ, ຂ້າພະເຈົ້າຍັງສາມາດພົວພັນ ແລະ ຕິດຕໍ່ກັບພະເຈົ້າໄດ້ ໃນຖານະທີ່ເປັນລູກຂອງພະອົງອີກດ້ວຍ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ຫຼັງຈາກທີ່ມະນຸດໄດ້ເຮັດບາບ, ພີ່ນ້ອງສັງເກດເຫັນບໍ່? ຢູ່ຂ້າງຂວາມືຫັ້ນ, ຜົນສຸດທ້າຍຍັງຕັ້ງແຕ່ຮ່າງກາຍກັບວິນຍານ, ຈິດວິນຍານນັ້ນຕາຍໄປ. ໃນເມື່ອຈິດວິນຍານຕາຍໄປແລ້ວ ຖືກແຍກຫ່າງອອກຈາກພະເຈົ້າໄດ໋. ສະແດງວ່າພະເຈົ້າຖືວ່າ ເຖິງແມ່ນວ່າຍ່າງໄດ້ໄປເປັນກໍຢ່າ, ຖ້າຫາກວ່າຜູ້ນັ້ນຫາກບໍ່ໄດ້ບັງເກີດຂຶ້ນມາໃໝ່, ຜູ້ນັ້ນຫາກບໍ່ໄດ້ເຊື່ອໃນອົງພະເຢຊູຄຣິດ, ໃນສາຍພະເນດພະເຈົ້າ, ຜູ້ນັ້ນແມ່ນຕາຍທັງເປັນ. ໂອ້ ຕາຍແລ້ວ, ຍ່າງໄດ້ໄປເປັນຢູ່ເນາະ. ເຂົາວ່າພວກມັກຟ້ອນລຳວົງກໍຄືຂຶ້ນຟ້ອນລຳວົງຢູ່, ເຕັ້ນເດາະເຕັ້ນດອງຢູ່, ແຕ່ວ່າໃນສາຍພະເນດພະເຈົ້າ, ໂອ້ຍ ຕາຍແລ້ວ. ເພາະວ່າບໍ່ມີຈິດວິນຍານ. ນີ້ເດ້ ຈັ່ງຊັ້ນ ຫຼັງຈາກທີ່ມະນຸດໄດ້ເຮັດບາບ, ຈິດວິນຍານນັ້ນຕາຍໄປ. ເຖິງແມ່ນວ່າຍັງຍ່າງໄດ້ໄປເປັນ, ຕົວຢ່າງຄືອາດາມ ຍ່າງໄດ້ໄປເປັນຢູ່, ແຕ່ວ່າຕາຍແລ້ວຈາກພະເຈົ້າ. ໂອເຄ ຍ້ອນຄືແນວນັ້ນ ບາດນີ້ ພະເຢຊູຄຣິດຈຶ່ງບອກວ່າ ຕ້ອງບັງເກີດຂຶ້ນມາໃໝ່ເນາະ. ໂອເຄ ເບິ່ງເດີ ມະນຸດເຮົາຕັ້ງແຕ່ກີ້, ຂ້າພະເຈົ້າຕັ້ງແຕ່ກີ້ ກ່ອນເຊື່ອພະເຢຊູ ກໍໃນຖານະແບບນັ້ນ, ມີແຕ່ຮ່າງກາຍກັບວິນຍານເນາະ, ມີແຕ່ຮ່າງກາຍກັບວິນຍານ. ຫຼັງຈາກເຊື່ອພະເຢຊູຄຣິດ, ຂ້າພະເຈົ້າໄດ້ເກີດໃໝ່ທາງຈິດວິນຍານ, ນັ້ນກໍຄືບາດນີ້ ຂ້າພະເຈົ້າເອງສາມາດຕິດຕໍ່ພົວພັນກັບພະເຈົ້າໄດ້ ເປັນລູກຂອງພະເຈົ້າ. ໜາຄັກແທ້ໆນີ້ແມ່ນບໍ່ພີ່ນ້ອງ? ໂອເຄ ນີ້ ຊີວິດໃໝ່ໃນອົງພະເຢຊູຄຣິດນັ້ນ ພະເຈົ້າເບິ່ງບາດເປັນຄົນທີ່ຄົບ, ເປັນຄົນທີ່ຄົບເຕັມ, ເພາະວ່າມີຮ່າງກາຍ, ມີວິນຍານ ແລະ ມີຈິດວິນຍານ. ຜູ້ໃດທີ່ໄດ້ບັງເກີດຂຶ້ນມາໃໝ່, ບັງເກີດຂຶ້ນມາໃໝ່ໄດ້ແນວໃດ? ເວົ້າກັນບາງຢ່າງນີ້ແຫຼະເດ້, ວາງໃຈເຊື່ອໃນອົງພະເຢຊູຄຣິດ. ໂອເຄ ບາດນີ້ ໃນເມື່ອມະນຸດຫາກຕາຍໄປ ແມ່ນແບບໃດ? ສັງເກດບໍ່ນີ້ ແມ່ນມີແຕ່ຮ່າງກາຍ. ຄັນມີແຕ່ຮ່າງກາຍ ສະແດງວ່າວິນຍານອອກໄປແລ້ວຈາກຮ່າງກາຍນັ້ນ, ແລ້ວຍັງແຕ່ຮ່າງກາຍ, ຮ່າງກາຍນັ້ນກໍເຮັດຫຍັງບໍ່ໄດ້. ບາດນີ້ເດ້ ຮ່າງກາຍນັ້ນເຮັດຫຍັງບໍ່ໄດ້, ຕາຍເລີຍເດ້. ເຫັນບໍ່ນີ້? ຕາຍແລ້ວເນາະ, ເພິ່ນວ່າຕາຍແລ້ວ. ໂອເຄ ແລ້ວຮ່າງກາຍນັ້ນໃຊ້ຫຍັງບໍ່ໄດ້ແລ້ວ, ອັນສະແດງວ່າວິນຍານອອກແລ້ວ. ພີ່ນ້ອງທີ່ຮັກຂອງພະເຈົ້າ ບາດນີ້ ແຕ່ວ່າບາດນີ້ ຖ້າຫາກວ່າບໍ່ມີຈິດວິນຍານ ຄືເຮົາບໍ່ໄດ້ເກີດໃໝ່ ບໍ່ໄດ້ເຊື່ອໃນອົງພະເຢຊູຄຣິດ ແຕ່ບັດນີ້ຕາຍໄປ ວິນຍານອອກໄປ ວິນຍານໂຕນັ້ນແຫຼະແມ່ນໂຕເຮົາເອງແຫຼະ ໂຕນັ້ນບໍ່ຕາຍ. ພະເຈົ້າຢາກໄດ້ອັນນັ້ນແຫຼະຄືນ ຢາກໄດ້ເຮົານັ້ນຄືນຫາພະອົງ ຢາກໄດ້ວິນຍານຂອງເຮົາຄືນຫາພະອົງ. ວິນຍານນັ້ນແມ່ນເຮົາແທ້ເດ້ ຮ່າງກາຍນີ້ຄືກັນກັບເຄື່ອງນຸ່ງຊື່ໆ. ໃນເມື່ອຄົນເຮົາຫາກຕາຍໄປນັ້ນ ຄືກັນກັບເຮົາແກ້ເຄື່ອງນຸ່ງອອກຖິ້ມໄວ້ ເຮົາເອງນັ້ນກໍໄປແລ້ວບາດ ໃນລັກສະນະແບບນັ້ນເນາະ. ຖ້າຫາກວ່າບໍ່ເຊື່ອໃນອົງພະເຢຊູຄຣິດນະ ໃນເມື່ອຕາຍໄປແລ້ວ ຮ່າງກາຍນີ້ຢູ່ໃນໂລກນີ້ ແຕ່ວ່າເຮົາເອງນະ ວິນຍານຂອງເຮົານັ້ນໄປຢູ່ໃນໂລກໃດ ຖ້າວ່າບໍ່ມີຈິດວິນຍານຢູ່ນຳ ຖ້າວ່າບໍ່ໄດ້ບັງເກີດຂຶ້ນມາໃໝ່ໃນໂລກນີ້. ບາດນີ້ ໃນເມື່ອວິນຍານກັບຈິດວິນຍານ ຕົວຢ່າງຄືຂ້າພະເຈົ້າເນາະ ມີຮ່າງກາຍ ມີວິນຍານ ແລະ ມີຈິດວິນຍານ. ໃນເມື່ອວິນຍານກັບຈິດວິນຍານນີ້ນະ ຫາກອອກຈາກຮ່າງກາຍນີ້ ຮ່າງກາຍນີ້ກໍຕາຍແລ້ວ. ຍົກຕົວຢ່າງ ສົມມຸດຂ້າພະເຈົ້າເປັນຫຍັງໄປເນາະ ຫຼືວ່າໄປການາດາເນາະ ເຮົາບໍ່ຢາກໃຫ້ມັນເກີດຂຶ້ນ ແຕ່ໃນເມື່ອມັນເກີດຂຶ້ນ ສົມມຸດວ່າມີເຫດການເກີດຂຶ້ນ ຂ້າພະເຈົ້າ ໂອ້ ຕາຍໄປແລ້ວ ຍົນຕົກ ລົດຕຳກັນ ຫຍັງຕ່າງໆ ໂອເຄ ຕາຍໄປແລ້ວ ຂ້າພະເຈົ້າໄດ້ໄປຢູ່ກັບອົງພະຜູ້ເປັນເຈົ້າໄດ້ ຍ້ອນຫຍັງ? ຍ້ອນວ່າຂ້າພະເຈົ້າມີວິນຍານ ແລະ ມີຈິດວິນຍານ ເພາະຈິດວິນຍານພາຂ້າພະເຈົ້າໄປຫາພະເຈົ້າໄດ້ ພະເຈົ້າຮັບເອົາໄດ້ ເພາະວ່າຂ້າພະເຈົ້າໄດ້ເປັນລູກຂອງພະອົງ ໄດ້ບັງເກີດໃໝ່ທາງຝ່າຍຈິດວິນຍານ. ຖ້າວ່າມີອັນນີ້ຈຶ່ງໄປຢູ່ນຳໄດ້ໃດເນາະ. ໂອເຄ ຖ້າຫາກວ່າມີຕັ້ງແຕ່ວິນຍານຂອງຕົນເອງຊື່ໆ ໄປຢູ່ນຳບໍ່ໄດ້ ຕ້ອງມີຈິດວິນຍານຢູ່ນຳດ້ວຍ. ພີ່ນ້ອງທີ່ຮັກຂອງພະເຈົ້າ, ຮ່າງກາຍບາດນີ້ ຊິແມ່ນຕາຍດ້ວຍວິທີໃດກໍຢ່າໃນໂລກອັນນີ້, ຮ່າງກາຍແມ່ນຍັງຢູ່ໃນໂລກນີ້. ໃນເມື່ອອົງພະເຢຊູຄຣິດຫາກສະເດັດກັບຄືນມາ ແລະ ໃນບັ້ນສຸດທ້າຍຂອງການຕັດສິນ, ພະເຈົ້າຈະປະທານຮ່າງກາຍໃໝ່ໃຫ້ທັງຜູ້ທີ່ເຊື່ອ ແລະ ຜູ້ທີ່ບໍ່ເຊື່ອ ເພື່ອໃຫ້ເໝາະສົມກັບສະຖານທີ່ທີ່ຕົນເອງຈະໄປ. ຖ້າວ່າຜູ້ທີ່ບໍ່ເຊື່ອ, ເຂົາເອງກໍຈະໄດ້ຮ່າງກາຍໃໝ່, ແຕ່ຈະເໝາະສົມກັບນະລົກບຶງໄຟ, ຈະໄດ້ຮັບຄວາມທົນທຸກທໍລະມານຢູ່ທີ່ນັ້ນຢ່າງຕະຫຼອດໄປເປັນນິດ. ແລະ ສຳລັບຜູ້ທີ່ເຊື່ອກໍຈະໄດ້ຮັບຮ່າງກາຍໃໝ່ຄືກັນ ແລະ ຈະເໝາະສົມກັບຢູ່ທີ່ສະຫວັນຊັ້ນຟ້າ ຢູ່ກັບອົງພະຜູ້ເປັນເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບມື້ນີ້ ຂ້າພະເຈົ້າຢາກໜູນໃຈພີ່ນ້ອງວ່າ ຄັນຜູ້ໃດຫາກເບິ່ງບໍ່ທັນ ຫຼືວ່າ ໂອ້ຍ ຢາກໄວໂພດ ແລ້ວຢາກໃຫ້ພີ່ນ້ອງກັບຄືນມາເບິ່ງຫຼາຍໆເທື່ອ ແລະ ກໍພິນິດພິຈາລະນາ. ຢ່າສູ່ເຊື່ອໄປຊື່ໆ, ຢ່າສູ່ຮັບເອົາໄປຊື່ໆ, ແຕ່ຢາກໃຫ້ພາກັນຮັບເອົາໄປດ້ວຍຈິດໃຈເຫຼື້ອມໃສ ແລ້ວກໍໄປສົມທຽບໃສ່ກັບພະທຳຄຳສອນຂອງພະເຈົ້າ ວ່າສິ່ງທີ່ຂ້າພະເຈົ້າອະທິບາຍມານີ້ແມ່ນເປັນຄວາມຈິງບໍ່ ຫຼືບໍ່. ຖ້າຫາກວ່າເປັນຄວາມຈິງ, ພີ່ນ້ອງກໍສົມຄວນທີ່ຈະຕ້ອງກັບໃຈໃໝ່ ແລະ ຫັນມາເຊື່ອໃນອົງພະຜູ້ເປັນເຈົ້າ. ສຳລັບພີ່ນ້ອງທີ່ເບິ່ງບໍ່ທັນ ຫຼືວ່າໝົດເດືອນໄປແລ້ວ ເຂົາເຈົ້າຫາກລຶບໂຕນີ້ອອກ ແລະ ຢ່າລືມໃຫ້ພີ່ນ້ອງຕິດຕາມຢູ່ທາງ YouTube ເພາະວ່າຂ້າພະເຈົ້າຈະໄດ້ອັບໂຫຼດສົ່ງຂຶ້ນໄປໃສ່ YouTube ເຊັ່ນກັນ. ເອແມນເນາະ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນຄັກຫຼາຍ. ຫວັງວ່າທຸກທ່ານທີ່ໄດ້ມີໂອກາດໄດ້ຕິດຕາມຢູ່ໃນລາຍການນີ້ ຈະບໍ່ຖືເບົາຢູ່ໃນຊີວິດແທ້ຂອງຕົນ. ຊີວິດຂອງຄົນເຮົານີ້ກໍບໍ່ໄດ້ສິ້ນສຸດລົງຢູ່ທີ່ຄວາມຕາຍ, ເພາະວິນຍານຂອງເຮົາຄືຕົວເຮົາເອງນັ້ນຍັງດຳລົງຢູ່ເປັນນິດ. ແຕ່ຈະໄປຢູ່ໃສກັນແທ້? ນະລົກຫຼືສະຫວັນ? ບັ້ນປາຍທີ່ພວກເຮົາຈະໄດ້ໄປຢູ່ອັນເປັນນິດນັ້ນ ກໍຂຶ້ນກັບຄວາມເຊື່ອຖືຂອງເຮົາຢູ່ໃນຊີວິດນີ້. ຫວັງວ່າທຸກທ່ານຈະຕັດສິນໃຈໃຫ້ຖືກຕ້ອງ, ຄືກັບໃຈເສຍໃໝ່, ຫັນມາວາງໃຈເຊື່ອໃນອົງພະເຢຊູຄຣິດ ພະຜູ້ໂຜດມະນຸດສະໂລກຂອງພວກເຮົາ. ເອແມນ ເອແມນ. ໂອເຄ ຂໍໃຫ້ພະເຈົ້າຄຸ້ມຄອງ ແລະ ປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ສະບາຍດີ.